ໄປເບິ່ງກັນທີ່ພິທີປະກາດການຈັດຕັ້ງກອງບັນຊາການປ້ອງກັນຄວາມສະຫງົບເມືອງປະທຸມພອນ. ພິທີປະກາດແຕ່ງຕັ້ງຫົວໜ້າ, ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບເມືອງປະທຸມພອນ ໄດ້ຈັດຂຶ້ນໃນວັນທີ 10 ກັນຍາ ຢູ່ທີ່ສະໂມສອນຂອງກອງບັນຊາການດັ່ງກ່າວ, ໂດຍການໃຫ້ກຽດເປັນປະທານຂອງສະຫາຍພັນເອກ ບຸນອຽງ ພັນວົງສາ ເລຂາອົງຄະນະພັກ, ຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງ, ມີສະຫາຍ ສົມຈິດ ແພງສະຫວັດ ເລຂາຄະນະບໍລິຫານງານພັກເມືອງປະທຸມພອນ, ສະຫາຍພັນໂທ ເກດແກ້ວ ບຸນສະຫວັດ ຄະນະພັກກອງບັນຊາການ, ຫົວໜ້າຫ້ອງການເມືອງ ກອງບັນຊາການປ້ອງກັນຄວາມສະຫງົບແຂວງ, ສະຫາຍພັນໂທ ຂາວພອນ ສຸຂະວົງ ຄະນະປະຈຳພັກເມືອງ, ຮັກສາການຫົວໜ້າກອງບັນຊາການປ້ອງກັນຄວາມສະຫງົບເມືອງ, ສະຫາຍ ແຂກແກ້ວ ໄຊຍະວົງ ຄະນະປະຈຳພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ, ມີຄະນະພັກ, ຄະນະກອງບັນຊາການ, ມີຫົວໜ້າພະແນກການທີ່ຂຶ້ນກັບກອງບັນຊາການ, ມີແຂກເຊີນຈາກກົມກອງອ້ອມຂ້າງເມືອງ, ນາຍ ແລະ ພົນຕຳຫຼວດເຂົ້າຮ່ວມ. ໃນພິທີ ສະຫາຍພັນໂທ ເກດແກ້ວ ບຸນສະຫວັດ ຄະນະພັກກອງບັນຊາການ, ຫົວໜ້າຫ້ອງການເມືອງ ກອງບັນຊາການປ້ອງກັນຄວາມສະຫງົບແຂວງ ກໍໄດ້ຜ່ານຂໍ້ຕົກລົງຂອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ສະບັບເລກທີ 2253/ປກສ ລົງວັນທີ 25 ສິງຫາ ປີ 2025 ວ່າດ້ວຍການແຕ່ງຕັ້ງນາຍຕຳຫຼວດທີ່ຂຶ້ນກັບກອງບັນຊາການປ້ອງກັນຄວາມສະຫງົບເມືອງປະທຸມພອນ. ໃນນີ້ໄດ້ແຕ່ງຕັ້ງສະຫາຍພັນໂທ ຂາວພອນ ສຸຂະວົງ ຄະນະປະຈຳພັກເມືອງ, ຮັກສາການຫົວໜ້າກອງບັນຊາການປ້ອງກັນຄວາມສະຫງົບເມືອງ ຂຶ້ນເປັນຫົວໜ້າກອງບັນຊາການປ້ອງກັນຄວາມສະຫງົບເມືອງ, ສະຫາຍພັນໂທ ສີກາ ສົມສາບັນດິດ ຫົວໜ້າພະແນກຕຳຫຼວດ ຂຶ້ນເປັນຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບເມືອງຄົນໃໝ່. ພ້ອມນັ້ນ ສະຫາຍ ແຂກແກ້ວ ໄຊຍະວົງ ຄະນະປະຈຳພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ ກໍໄດ້ຂຶ້ນຜ່ານມະຕິຕົກລົງຂອງຄະນະປະຈຳພັກເມືອງ ວ່າດ້ວຍການບົ່ງຕົວແຕ່ງຕັ້ງຄະນະພັກຮາກຖານກອງບັນຊາການປ້ອງກັນຄວາມສະຫງົບເມືອງ. ໃນນີ້ໄດ້ແຕ່ງຕັ້ງສະຫາຍພັນໂທ ຂາວພອນ ສຸຂະວົງ ຄະນະປະຈຳພັກເມືອງ ເປັນເລຂາຄະນະພັກຮາກຖານກອງບັນຊາການປ້ອງກັນຄວາມສະຫງົບເມືອງ, ສະຫາຍພັນໂທ ບຸຜາ ດວງມີສີ ເປັນຮອງເລຂາຄະນະພັກຮາກຖານ, ສະຫາຍພັນໂທ ຄຳສິງ ວິວັນຄຳ, ສະຫາຍພັນໂທ ບຸນປອນ ວົງຄຳສຸກ, ສະຫາຍພັນໂທ ດາວີ ແກ້ວອິນແປງ, ສະຫາຍພັນໂທ ລັດສະໝີ ພົມມາລາ, ສະຫາຍພັນໂທ ສີກາ ສົມສາບັນດິດ ເປັນຄະນະພັກຮາກຖານ. ໂອກາດນີ້ກໍໄດ້ຮັບຟັງການຜ່ານແຜນປ້ອງກັນກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຈຳປາສັກຄັ້ງທີ 9 ທີ່ຈະໄດ້ໄຂຂຶ້ນໃນມໍ່ໆນີ້. ຕອນທ້າຍ ສະຫາຍປະທານກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະພັກຮາກຖານ, ຄະນະກອງບັນຊາການ ພ້ອມດ້ວຍນາຍຕຳຫຼວດທີ່ຢູ່ພາຍໃນກຳລັງປ້ອງກັນຄວາມສະຫງົບເມືອງ ທີ່ສາມາດເຮັດສຳເລັດໜ້າທີ່ວຽກງານໃນໄລຍະທີ່ຜ່ານມາ. ພ້ອມທັງໄດ້ເນັ້ນໃຫ້ຄະນະພັກ, ຄະນະກອງບັນຊາການ, ໂດຍສະເພາະແມ່ນບັນດາສະຫາຍທີ່ໄດ້ຮັບການແຕ່ງຕັ້ງໃໝ່, ຈົ່ງໄດ້ເອົາໃຈໃສ່ສືບຕໍ່ຮັກສາ ແລະ ເສີມຂະຫຍາຍຄວາມສາມັກຄີພາຍໃນໝູ່ຄະນະໃຫ້ແໜ້ນແຟ້ນຍິ່ງຂຶ້ນກວ່າເກົ່າ. ພ້ອມທັງເປັນແບບຢ່າງນຳໜ້າໃຫ້ແກ່ພະນັກງານ, ນັກຮົບພາຍໃນກຳລັງ ແລະ ສືບຕໍ່ຍົກລະດັບຄວາມຮູ້, ຄວາມສາມາດຢ່າງເນືອງນິດລຽນຕິດ ເພື່ອຮັບປະກັນໃຫ້ແກ່ນາຍຕຳຫຼວດມີຄວາມຊຳນິຊຳນານຕໍ່ກັບການຈັດຕັ້ງປະຕິບັດໜ້າທີ່ວຽກງານວິຊາສະເພາະຂອງຕົນ, ສາມາດຕອບສະໜອງໄດ້ໜ້າທີ່ວຽກງານທີ່ຂັ້ນເທິງມອບໝາຍໃຫ້ໃນສະເພາະໜ້າ ແລະ ຍາວນານ. ຕ້ອງສ້າງຄວາມເຂັ້ມແຂງໃຫ້ກຳລັງປ້ອງກັນຄວາມສະຫງົບ, ເວົ້າລວມ, ເວົ້າສະເພາະໃນກຳລັງປ້ອງກັນຄວາມສະຫງົບເມືອງປະທຸມພອນ ໃຫ້ເປັນກຳລັງປອດໃສ, ເຂັ້ມແຂງ, ໜັກແໜ້ນ ແລະ ທັນສະໄໝເທື່ອລະກ້າວ.